ນະ ເຮັດເປັນບໍ່? ຊົນກັນນະ ເຮັດເປັນບໍ່? ຊົນແນວໃດ? ຊົນ ຊົນ ຊົນກັນຢູ່. ບໍ່ຈັກເດ້ອັນນີ້ເນາະ ບໍ່ຈັກດອກ ຍັງບໍ່ຈັກ. ຄົນບໍ່ຈັກ. ຈັກຢູ່ບໍ່ຊົນ? ເຈົ້າກັບລູກນີ້ຊົນກັນນະ ຈັກຢູ່ບໍ່? ເອົາ ເຮັດແບບໃດ? ເອົາ ເຮັດເບິ່ງຢູ່ ເຮັດເບິ່ງຢູ່ ຊົນກັນ ແຕ່ວ່າເອົາຫົວໂດນກັນ. ເອົາລອງເບິ່ງຢູ່ ເອົາ ບຸນເພັງ ເຮັດບໍ່ເປັນ. ຊົນກັບແມ່ຢູ່. ຊົນໃຫ້ປ້າລຸງເບິ່ງດູ. ຊົນໃຫ້ປ້າລຸງເບິ່ງຢູ່. ດຽວປ້າລຸງບໍ່ຊື້ມາຝາກອີກເດ້ ຊົນດູ. ຊົນ ຊົນ ເຂົາບໍ່ຈັກໄດ໋ພີ່ນ້ອງ ອັນນີ້ແຫຼະ ຄວາມບໍ່ຈັກຫຍັງ. ຂ້ອຍບອກວ່າໃຫ້ເອົາອັນນ້ຳພ້າວເຈົ້ານະຊົນກັນ ຮູ້ຈັກບໍ່? ຮູ້ຈັກບໍ່? ຕຳກັນຫັ້ນ ຕຳກັນນະ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງທຸກທ່ານທຸກຄົນທີ່ເຂົ້າມາດູມາຊົມເນາະ ຊ່ອງບ່າວຈອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈແດ່ເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະມີໂອກາດເຂົ້າມາຫາເຮືອນນ້ອງລອຍຄືເກົ່າ ພໍ່ແມ່ພີ່ນ້ອງເນາະ. ມື້ນີ້ທາງບ່າວຈອຍກະໄດ້ເດີນທາງເຂົ້າມາຮອດເຮືອນຮອດຊານເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈອຍກະເຫັນນ້ອງລອຍຢູ່ເຮືອນຢູ່ຊານຢູ່ ພີ່ນ້ອງເອີຍເນາະ. ມື້ນີ້ກະຊິມາອັບເດດ ແລ້ວກະມາພູດຄຸຍມາໂອ້ລົມເນາະ. ຫຼັງຈາກບ່າວຈອຍບໍ່ໄດ້ເຂົ້າມາກະຫຼາຍມື້ຫຼາຍວັນເຕີບແລ້ວ ພີ່ນ້ອງເອີຍເນາະ. ມື້ນີ້ມີໂອກາດກະມີເວລາກະເຂົ້າມາຫາທາງນ້ອງເພິ່ນ ນ້ອງລອຍ ນ້ອງບຸນເພັງ ນ້ອງບຸນມີເນາະ ພີ່ນ້ອງເນາະ. ຄືເກົ່ານັ້ນແຫຼະ ຈັ່ງໃດກະຝາກພີ່ນ້ອງເປັນກຳລັງໃຈໃຫ້ແດ່ເດີ ທຸກຄົນທຸກທ່ານເນາະ ທີ່ເຂົ້າມາດູມາຊົມຊ່ອງບ່າວຈອຍ Channel ພີ່ນ້ອງເອີຍເນາະ. ບໍ່ເວົ້າຫຼາຍໃຈຫ້າງ ພີ່ນ້ອງເອີຍ. ມື້ນີ້ບ່າວຈອຍກະຊື້ຂອງມາຝາກນ້ອງບຸນເພັງເນາະ ແຕ່ຫຼັງຈາກຜູ້ໃຫຍ່ເພິ່ນເນາະ ໄວ້ວາງໃຈບ່າວຈອຍໃຫ້ຊື້ຂະໜົມເນາະ ມາຝາກນ້ອງເພິ່ນ ກະມີຂະໜົມເລັກໆນ້ອຍໆແຫຼະເນາະ ກະເງິນ 200 ບາດຫັ້ນແຫຼະ ພີ່ນ້ອງເນາະ. ເພິ່ນໃຫ້ບ່າວຈອຍຊື້ ບ່າວຈອຍກະຊື້ມາ ເພາະວ່າຂອງທຸກຢ່າງມັນກະແພງເນາະ ກະຊື້ມາໃຫ້ສ່ຳເງິນນັ້ນແຫຼະ ພີ່ນ້ອງເນາະ. ເຮົາກະບໍ່ໄດ້ມີຫຍັງຫຼາຍດອກ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ບໍ່ເວົ້າຫຼາຍໃຈຫ້າງ ໄປຕິດຕາມຮັບຊົມນຳກັນລະວ່າບ່າວຈອຍມີຫຍັງແດ່. ໄປ ພີ່ນ້ອງເອີຍ ເດ້ ມີນ້ຳໝາກພ້າວ ແລ້ວກະມີຂະໜົມ ພີ່ນ້ອງເອີຍ. ປ້າ ຝາກຂະໜົມປີໂປ້ນີ້ແຫຼະ ຊື້ມາໃຫ້ນ້ອງບຸນເພັງ. ໃຜນີ້ມານະ? ປ້າ ສະບາຍດີ. ສະບາຍດີຕອນເຊົ້າ. ປ້າ ໄດ້ຍິນຂ່າວແນວໃດຄືເດືອດແທ້? ຖາມບ່າວນົງກັນ. ເອີຍ ເຫັນ FC ຄອມເມັນມາຢູ່ນີ້. ແມ່ນບໍ່? ເປັນຈັ່ງໃດອັນນີ້ຄືເດືອດແທ້ແນວນີ້ນະ? ບໍ່ແມ່ນອົກຫັກດອກ ເຮົາເຂົ້າໃຈຜິດ ຫຼືເພິ່ນເຂົ້າໃຈຜິດກໍບໍ່ຮູ້ແຫຼະ. ອໍ ວ່າຈັ່ງໃດຈັ່ງເຂົ້າໃຈຜິດ ເລົ່າໃຫ້ຟັງແດ່ຈັກເລັກຈັກໜ້ອຍ. ກໍເປັນຕາມທີ່ຄລິບເພິ່ນ ຕາມທີ່ຄລິບບ່າວນົງຖ່າຍນັ້ນແຫຼະ ວ່າບ່າວນົງໄປ ມີແຕ່ໄປຖ່າຍເພິ່ນນະ. ອໍ ມີແຕ່ໄປຖ່າຍ ບໍ່ເຫັນເອົານັ້ນເອົານີ້ໃຫ້. ອໍ ບ່າວນົງກໍເລີຍຂໍໂທດຂໍອະໄພເພິ່ນວ່າ ອໍ ຂໍໂທດເດີທີ່ມາຖ່າຍ ບໍ່ມີຫຍັງມາຝາກມາໃຫ້. ອໍ ບ່າວນົງກໍຂໍໂທດເພິ່ນຢູ່. ເຮົາກໍບໍ່ໄດ້ມີຫຍັງເນາະ ເຮົາກໍຍັງບໍ່ໄດ້ມີຫຍັງຢູ່ແລ້ວ ບໍ່ແມ່ນບໍ່? ເຮົາກໍຫາໄປຖ່າຍຊື່ໆ. ກໍຄັນຊິເບິ່ງເລິກໆ ກໍເຂົ້າໃຈຄວາມເພິ່ນ ເຂົ້າໃຈຄວາມໝາຍຂອງເພິ່ນ. ອໍ ແຕ່ເຮົາກໍຄືວ່າແຫຼະເນາະ ເຮົາກໍເຂົ້າໃຈອີກແບບໜຶ່ງ ເພິ່ນກໍເຂົ້າໃຈອີກແບບໜຶ່ງ ມັນກໍຊິຕີຄວາມໝາຍຄົນລະແບບ. ໂອ້ ເຮົາສາຍດຽວກັນ ເຮົາກໍຊິເຂົ້າໃຈກັນ. ໂດຍ ໂດຍ FC ກໍໃຫ້ກຳລັງໃຈບ່າວນົງຫຼາຍຢູ່ເດ້. ໂດຍ ຂອບອົກຂອບໃຈ ຂອບພະຄຸນຫຼາຍໆ ເພາະວ່າເພິ່ນກໍ ໂອ້ ເຫັນບ່າວນົງ ເພິ່ນວ່າ ບ່າວຈອຍເຫັນບໍ່ ບ່າວນົງຈັ່ງຊັ້ນຈັ່ງຊີ້ນະ ຈົນນ້ຳຕາຕົກໃນຕອນເພິ່ນເວົ້າ. ອໍ ເພາະວ່າຕອນເຮົາກົດຖ່າຍແລ້ວ ອາລົມເພິ່ນກໍລົງແລ້ວ. ອໍ ຄືແບບວ່າເຮົາກໍເວົ້າອັນອື່ນມາ ຖົມ ຖົມໄກ່ເກ່ຍໃຫ້ເພິ່ນ ເຂົ້າໃຈ ໃຈເຢັນລົງ ເຂົ້າໃຈລົງ. ແຕ່ວ່າຕອນໄປປຶບນັ້ນ ໂອ້ ແບບ ດຸເດືອດເລີຍ ດຸເດືອດເລີຍ. ວ້າ ຄິດໃນໃຈ ໂອ້ ທັກທາຍກັນແບບນີ້ເລີຍບໍ່ມື້ນີ້ ຄິດໃນໃຈ ລົງເຮືອນຜິດຍາມແທ້ໆມື້ນີ້. ພາະວ່າມາແຕ່ເຮືອນເອື້ອຍ ເອື້ອຍວິນ ເອື້ອຍນວນ ນັ້ນໄປມອບເງິນໃຫ້ ບໍ່ແມ່ນອີ່ຫຍັງ ເອົາເງິນໃຫ້ເພິ່ນ. ເທົ່າໃດ? ແມ່ນ 600,000. ໂອ້ ລ້ານໜຶ່ງ. ພໍດີເຂົາເຫັນວ່າບ່າວລາວໄປຖ່າຍ ເພາະວ່າລູກເພິ່ນບໍ່ສະບາຍນີ້ແຫຼະ. ກໍເລີຍຝາກເງິນໃຫ້ ບ່າວນຸ່ງໄປໃຫ້ ວ່າມັນໄກສຸດໄວແດ່. ກໍເລີຍຢາກໃຫ້ເພິ່ນໄປຫາໝໍຫັ້ນແຫຼະ ໄປແລ້ວກໍ ເຂົາມີ FC ຜູ້ໜຶ່ງວ່າ ໄປຫາເອື້ອຍແດງນີ້ເດີວ່າ ເພິ່ນກຳລັງໄດ້ລູກໄດ້ໄສ້ວ່າ ໄປຫາ ຄວາມຫວັງດີຂອງເຮົາຄືໄປຫາເອື້ອຍແດງ. ແຕ່ເຮົາກໍໂຊກຮ້າຍ ແຕ່ກໍບໍ່ແມ່ນບໍ່ໄດ້ໂທດເພິ່ນດອກ ເພິ່ນເຂົ້າໃຈຜິດກໍບໍ່ເປັນຫຍັງ ເຮົາບໍ່ໄດ້ຮ້າຍເພິ່ນ. ໄດ້ຖ່າຍບໍ່ສາວແດງ? ໄດ້ຖ່າຍ ຕອນນັ້ນນະຖືໂທລະສັບ ຄິດວ່າກົດຖ່າຍ ດ້ວຍຄວາມທີ່ໃຈມັນ ຕື່ນ ມັນແບບຕົກໃຈບໍ່ ຫຼືວ່າ ຕົກໃຈ ມັນເຟວນະ. ອໍ ແບບເຮັດຫຍັງກໍບໍ່ຖືກ ເອົ້າ ທຳທ່າຖ່າຍ ແຕ່ບໍ່ໄດ້ກົດຖ່າຍຫັ້ນນະ. ອໍ ມາເບິ່ງ ອ້າວ ບໍ່ໄດ້ກົດຕົວນີ້ ໂອ້ຍ ວ່າກໍເລີຍ ເອົ້າ ສະບາຍດີໄໝ? ກົດສະບາຍດີ ທັກທາຍພໍ່ແມ່ໃໝ່ ກໍເລີຍວ່າເອົາລົງ ເພິ່ນຊິລົງແລ້ວ. ອໍ ຕອນນັ້ນໃຈເຢັນລົງແລ້ວ. ແມ່ນ ຜົວເອື້ອຍແດງເພິ່ນກະ ຄືໃຜເພິ່ນກະຊ່ອຍທາງບ່າວນົງແດ່ວ່າ ບ່າວນົງເພິ່ນກະບໍ່ມີ ກະເບິ່ງແຕ່ລົດເພິ່ນນີ້ກວ່າ ວ່າຍັງຊິໃຫ້ລາວຊ່ອຍຢູ່ ແລ້ວກະມາຖ່າຍນີ້ ຜົວເອື້ອຍແດງ ແລ້ວກະອັນນີ້ຢູ່ ເກ່ຍກ່ອມນຳກັນຢູ່ ເກ່ຍກ່ອມຢູ່ ເກ່ຍກ່ອມໃຫ້ອາລົມມັນ ປ້າເພິ່ນ ປ້າເພິ່ນໃຈເຢັນ. ອໍ ແຕ່ວ່າເອື້ອຍແດງເພິ່ນບໍ່ໄດ້ວ່າຫຍັງ ເອື້ອຍແດງ ເພິ່ນເປັນຄົນອ່ອນນ້ອມຖ່ອມຕົນຢູ່ ເອື້ອຍແດງ. ກໍບໍ່ໄດ້ເຂົ້າໄປເລື່ອງບ່ອນນີ້ນະ. ຍັງຢູ່ ຍັງຊິເຂົ້າໄປຢູ່ບໍ່? ຍັງສູ້ໜ້າເພິ່ນບໍ່ໄດ້. ບໍ່ແລ້ວ ບໍ່ໄດ້ຖ່າຍເພິ່ນແລ້ວ. ຈັ່ງວ່າຖ້າເອື້ອຍເພິ່ນຢູ່ໃນຫັ້ນກໍ ເພິ່ນຊິຢູ່ຫັ້ນບໍ່? ມາເຝົ້າ ເພິ່ນມາເຝົ້ານ້ອງເນາະ ກໍບໍ່ແນ່ໃຈຄືກັນ. ອໍ ແຕ່ກໍບໍ່ໄດ້ໂກດ ບໍ່ໄດ້ຄຽດ ບໍ່ໄດ້ຊັງເພິ່ນດອກ. ອໍ ເພາະວ່າເຮົາກໍເຂົ້າໃຈໃນມຸມມອງຂອງເຮົາຢູ່ແລ້ວ. ໂດຍໆ ແຕ່ມື້ນັ້ນມັນກໍ ມັນສະຕັນ ເອີ້ນວ່າມັນສະຕັນ ມັນຈຸກອົກແດ່. ຂີ່ລົດລົງຫ້ວຍໃຫ້ມັນແລ້ວໃຊ່ບໍ່? ຄຽດແຮງວ່າມື້ນັ້ນນະ. ກໍຄຳວ່າຄຽດບໍ່ ກໍບໍ່ໄດ້ຄຽດແບບ ເພິ່ນເວົ້າຖືກແຮງເດ້. ອໍ ແບບເຮົາກໍເຮັດຫຍັງບໍ່ຖືກ ມັນຫຼາຍໆຄຳທີ່ເພິ່ນເວົ້າເນາະ ບໍ່ແມ່ນນອກຈາກສ່ຳນັ້ນເດ້ ຫຼາຍກວ່ານັ້ນ ແຕ່ບ່າວນົງກໍເປັນຄົນທີ່ບາງຄຳບໍ່ຢາກມາໃສ່ໃຈນະ. ໂອເຄ ໂອເຄ ເຂົ້າໃຈ. ປ່ອຍມັນຜ່ານໄປ ບໍ່ເປັນຫຍັງ ຖືວ່າເຮົາໃຫ້ອະໄພເພິ່ນກໍແລ້ວແຫຼະ. ບ່າວນົງບໍ່ຢາກເອົາມາໃສ່ໃຈວ່າຊັ້ນ ແຕ່ບາງຄຳທີ່ມັນຮຸນແຮງ. ເຂົ້າໃຈ ເຂົ້າໃຈ. ປານນັ້ນກໍຍັງຮຸນແຮງຢູ່. ເຂົ້າໃຈ ເຂົ້າໃຈ. ບ່າວລາວກໍມາໃຫ້ກຳລັງໃຈນະ ເຂົ້າໃຈ ມື້ຊືນນີ້ແຫຼະ. ອໍ ເຫັນຢູ່ ເຫັນຢູ່ ເພາະວ່າບໍ່ຈ່ອຍບໍ່ໄດ້ມາ ກໍຕິດວຽກທາງນັ້ນ. ໂອ້ ໄປຫຼາຍທາງຫັ້ນນະ ກໍແບບ ມັນກໍຫຼາຍໜ້າທີ່ ເຮົາກໍ ເນາະ ທ່ຽວໄປວຽນມາຫັ້ນແຫຼະ. ທ່ຽວໄປວຽນມາຮອດພີ້ ທາງພີ້ມັນກໍຊິໄກກວ່າເນາະ. ແມ່ນໆໆ ເຂົ້າໃຈ ເຂົ້າໃຈ. ໂອເຄ ຊັ້ນຊິໄປເບິ່ງທາງນັ້ນເດີ ຊັ້ນເດີ. ໂອເຄ ໄປໆ ຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈ. ໂດຍ ໄປ ພຸ້ນແຫຼະພີ່ນ້ອງເອີຍເນາະ ຫຼັງຈາກເຮົາມາຄຸຍກັບບ່າວນົງຈັກເລັກໆນ້ອຍໆ ພີ່ນ້ອງ ປ້າ ຕູ້ມ້າງໄປຢູ່ໃສເດ້ບາດນີ້ ຫຶ ມາມື້ນີ້ແປນຫູແປນຕາພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ເພິ່ນໄປດັງໄຟຢູ່ໃສເດ້ບາດນີ້ ພີ້ແລ້ວ ໄປດັງໄຟຢູ່ພີ້ໝົດ ພີ່ນ້ອງ. ປ້າ ນ້ອງລອຍດັງໄຟກິນຫຍັງເດ້ບາດນີ້? ຫຶ ເປັນຮ້ານຫຍັງອັນນັ້ນນະ? ຮ້ານໝໍລຳເລື່ອງບໍ່? ອໍ ຮ້ານໝໍລຳເລື່ອງນ້ອງລອຍ. ນ້ອງແບ້ ນ້ອງແບ້ກໍມີບາດນີ້. ນົກໃສ່ເສື້ອ ຊ່າງວ່າແຕ່ວ່າ ນົກໃສ່ເສື້ອນະ. ໄປໃສ່ເສື້ອ ແຕ່ມາກໍເຈີບ່າວວຽງ ພີ່ນ້ອງເອີຍເນາະ. ໂອ້ ດີເດີ ໂອ້ຍ ຂໍເພີ່ມ ວ້າ ສະບາຍດີ ບ່າວຈ້ອຍເດີ. ສະບາຍດີ FC ບ່າວຈ້ອຍ. ວ່ານີ້ ນ້ອງເພັງເອົາບໍ່ ປ້າລຸງເພິ່ນຊື້ມາຝາກນີ້. ເຮັດແນວໃດເອົານະ? ນົບມືກ່ອນ ນົບມືເອົາລູກ. ເຮັດແນ່ ໄປນົບມືເອົາ ໄປ ຢ່າເຮັດ. ຂອບໃຈ. ພາລູກເຮັດນະແມ່ ນົບມື ນົບແມ່. ນະ. ປ້າລຸງຊື້ມາຝາກເດີ ຂະໜົມເດີ ນ້ຳໝາກພ້າວ ນ້ຳໝາກພ້າວນຳ ເອົາມາໃຫ້ບ່າວວຽງກິນເດ້ ນ້ຳໝາກພ້າວນີ້ແມ່ນບໍ່? ເອີ ແມ່ນບໍ່ເອງ? ເອົາ ມັກບໍ່ນ້ອງເພງ? ເອົາມາໃຫ້ບ່າວວຽງເດ້ ນ້ຳໝາກພ້າວນີ້ ມາ ໂຕບໍ່ກິນກໍຢ່າ ມາ ຮະ ມາ ເອົາບາດນີ້ ພໍແລ້ວມັດເຂົ້ານະ ພໍແລ້ວມັດເຂົ້າ ເອົາ ກິນນ້ຳໝາກພ້າວນີ້ພໍແລ້ວມັດເຂົ້ານະ ມັນມີແຮງບໍ່? ພໍມີແຮງ ພໍມາທີ່ມັດເຂົ້າ ນ້ອງເພງເຈົ້າຢ່າລືມຂອບໃຈປ້າລຸງເດີ ຈ້າ ໄດ້ຍິນບໍ່? ຂ້ອຍບອກ ບໍ່ຢາກ ຮະ? ດຽວເກັບລົງແລ້ວ ເຈາະຮູໃຫຍ່ກໍໄດ້ ເຈາະຮູໃຫຍ່ກໍໄດ້ເນາະ ບໍ່ໄດ້ມາຫານ້ອງບຸນເພັງຈັກມື້ເລີຍ ນ້ອງບຸນເພັງ ຊົນກັນຢູ່ກັບແມ່ນະ ເຮັດເປັນບໍ່? ຊົນກັນນະ ເຮັດເປັນບໍ່? ຊົນແນວໃດ? ຊົນກັນຢູ່ ບໍ່ຈັກເດ້ອັນນີ້ເນາະ ບໍ່ຈັກດອກ ຍັງບໍ່ຈັກ ບໍ່ຈັກ ຈັກຢູ່ບໍ່ຊົນ? ເຈົ້າກັບລູກນີ້ຊົນກັນນະ ຈັກຢູ່ບໍ່? ເອົາ ເຮັດແບບໃດ? ເອົາ ເຮັດເບິ່ງຢູ່ ເຮັດເບິ່ງຢູ່ ຊົນກັນ ແຕ່ວ່າເອົາຫົວໂດນກັນ ເອົາລອງເບິ່ງຢູ່ ເອົາ ບຸນເພັງ ເຮັດບໍ່ເປັນ ຊົນກັບແມ່ຢູ່ ຊົນໃຫ້ປ້າລຸງເບິ່ງດູ ຊົນໃຫ້ປ້າລຸງເບິ່ງຢູ່ ດຽວປ້າລຸງບໍ່ຊື້ມາຝາກອີກເດ້ ຊົນດູ ຊົນ ເຂົາບໍ່ຈັກໄດ້ພີ່ນ້ອງ ອັນນີ້ແຫຼະ ຄວາມບໍ່ຈັກຫຍັງ ຂ້ອຍບອກວ່າໃຫ້ເອົາອັນນ້ຳຂ້າວເຈົ້ານະຊົນກັນ ຮູ້ຈັກບໍ່? ຮູ້ຈັກບໍ່? ຕຳກັນຫັ້ນ ຕຳກັນນະ ບໍ່ຈັກດອກອັນນີ້ ຈີບອີຫຍັງນັ້ນນະ ຈີບເພິ່ນຈີບແດ່ແທ້ ບໍ່ຈັກວ່າຊົນກັນຈັກໜ້ອຍ ເອົາຫົວໂລນກັນ ບໍ່ແຮງແນ່ເນາະ ນ້ອງເພງນີ້ບໍ່ສະບາຍບໍ່? ເອີ ບໍ່ສະບາຍ ໄອມື້ຄືນ ໂຍ ກິນຂະໜົມອັນນີ້ ຂ້ອຍຄິດວ່າຢ້ານເບິດມື້ດຽວ ໄດ້ຊື້ມາຫຼາຍໆ ໝົດມື້ດຽວບໍ່ຈັກ ຂ້ອຍບໍ່ກິນດອກ ມີແຕ່ວ່າບໍ່ກິນເລື້ອຍໆແຫຼະນ້ອງລອຍນະ ຂ້ອຍຊື້ມື້ວານ ມາມື້ວານນີ້ກໍຍັງກິນຂອງລູກຈົນເບິດເນາະ ບຸນເພັງ ກິນແລ້ວ ອັນນີ້ກໍເຈົ້າກິນຜູ້ດຽວບໍ່? ກິນກັບນ້ອງບຸນມີເດີ ແມ່ຂໍຕົວະກິນ ເອີ ແມ່ເຈົ້າຕົວະກິນຕະຫຼອດ ເອີ ນ້ອງບຸນເພັງເວົ້າຖືກ ມີແຕ່ວ່າບໍ່ກິນເລື້ອຍໆເນາະ ນ້ອງບຸນເພັງເນາະ ມາແລ້ວບໍ່? ຢູ່ໄກໆພຸ້ນມາແລ້ວລະບໍ່? ຍັງ ມາຫາກັນມາໄດ້ແຕ່ແຖວໆໃກ້ນີ້ ມັນແຫ້ງກ່ອນ ເຈົ້າບໍ່ມັດ ເຄີຍມັດເປັນຄືກັນ ເຈົ້າມັດ ກັບ ມັດເຂົ້າລ້າໆ ກັບຊ່າງບໍ່? ແມ່ນ ມັດເຂົ້າລ້າໆກໍມັດເປັນ ຄືບໍ່ໃຫ້ຜົວມາມັດຊະ? ກ່ຽວເຂົ້າເປັນ ໃຊ້ຜົວຈະຮ້ອງເອີ້ນຢູ່ໃສກິນ? ຢູ່ນາພໍ່ເຂີຍພຸ້ນ ໄປກ່ຽວເຂົ້າ ຢູ່ພາກໂລນນີ້ບໍ່? ຫ້ອງຫຼັງແທ້ຜົວເຈົ້າ ຫ້ອງຫຼັງແລ້ວມັນກິນ ກິນຫຍັງ? ເຈົ້າກິນຫຍັງ? ເພິ່ນເຈົ້າໃຫ້ ກິນຫຍັງ? ເຈົ້າກິນຫຍັງ? ກິນເຫຼົ້າ ກິນເຫຼົ້າບໍ່? ເອີ ເຈົ້າໃຫ້ເລີຍ ນ້ອງລອຍກັ້ນເຮັດຫຍັງຫ້ອງນະ? ເອົາຜີມາເຮີ້ຍ ຊ່າງເຮັດນ້ອງລອຍໄປເອົາຜີມາ ເຈົ້າຊິເອົາມາເຮັດຫຍັງຜີນະ? ເອົາຊິໄດ້ ຄົນຢູ່ນີ້ ຜີຢູ່ພຸ້ນ ເອີ ມັນເຮັດໄປ ບໍ່ ມັນເຮັດບໍ່? ຕັ້ງເອົາມາໂລດ ບໍ່ ຄົນຢູ່ນີ້ຕັ້ງເອົາມາພີ້ ຕາມມານີ້ບໍ່ໃຫ້ເຮັດ ດອກປານຳອ້າຍນີ້ແຫຼະ ປານຳລຸງນີ້ແຫຼະ ບໍ່ໄດ້ ປາໄດ້ບໍ່ນ້ອງບຸນເພັງ? ບໍ່ໄດ້ ບໍ່ໄດ້ ເປັນແນວໃດຄືບໍ່ໄດ້? ແຊບບໍ່ປ້າລຸງ? ແຊບບໍ່ນາງ? ໂດຍ ເອີ ຄັນບໍ່ແຊບນີ້ບໍ່ໄດ້ກິນເທື່ອໃດ ເຮັດແນວໃດຂອບໃຈປ້າລຸງນະ? ເອີ ຂອບໃຈເພິ່ນນະແມ່ ລອງເຮັດເບິ່ງ ເຮັດແນວໃດ ນົບມືຕົວະ ວາງໄວ້ກ່ອນ ວາງລົງກ່ອນ ເອີ ນົບມືບາດນີ້ ນົບມື ຂອບໃຈປ້າລຸງ FC ໂອ້ຍ ບຸນເພັງເອີຍເນາະ ຂອບໃຈປ້າລຸງ ຂະໜົມນະກິນຈັກມື້ເລີຍ? ເອົານ້ອງອຸ້ມເດີ ບັດໄປມັດເຂົ້າ ເອົານ້ອງເດີ ບັດນີ້ເຈົ້າຄວາມແດດທັນແຮງ ໃຫ້ແມ່ເຈົ້າມັດເຂົ້າເດີ ນີ້ມັດໃກ້ໆນີ້ ມັດຕົວໃກ້ນີ້ ໄປມັດຢູ່ພຸ້ນເນາະ. ຮະ? ຕົວນີ້ບໍ່ມັດບໍ່ຊະ? ມັດ ເອົາ ຄືບໍ່ມັດຢູ່ນີ້ກ່ອນ? ມັດຢູ່ນີ້ກໍໄດ້. ເອີ ມັດຢູ່ໃກ້ນີ້ນີ້. ເພິ່ນໃຫ້ມັດແລ້ວບໍ່? ບໍ່ ທາງ ຂ້າພະເຈົ້າເພິ່ນ ຂ້າພະເຈົ້າເພິ່ນສັ່ງ. ມັນຍັງບໍ່ແຫ້ງ. ເພິ່ນສັ່ງມັດ ມັດ. ເອີ ຕົວນີ້ແຮ່ງກ່ຽວກ່ອນນີ້ ກ່ຽວກໍແຕ່ມື້ນັ້ນພຸ້ນ. ມັດອັນໂຕທາງນັ້ນກ່ຽວວານນີ້ ມັດໄດ້ ໂຕນັ້ນນະ. ນ້ອງລອຍກໍກ່ຽວຢູ່ບໍ່? ກ່ຽວເປັນຢູ່ບໍ່? ເປັນຄືກັນ. ແມ່ນບໍ່? ຄືເຫັນຢືນເລື້ອຍໆແທ້ ກ່ຽວກໍໄດ້. ຍາວໄປໜ້ອຍໜຶ່ງບາດນີ້ເນາະ ກ່ຽວເຂົ້າຂຶ້ນມາ ລົງໄປຢາກປາກນຳໝູ່ເລີຍບາດ. ເຈົ້ານີ້ເປັນຫຍັງຈັ່ງບໍ່ຢາກປາກ? ຂ້ອຍຖາມວ່ານີ້ຄືບໍ່ຢາກປາກ. ຄົນເມື່ອຍ. ຮະ? ຄົນເມື່ອຍ. ຄົນເມື່ອຍ. ເມື່ອຍບໍ່ຊະ? ເມື່ອຍແຫຼະ ແລ່ນໆ ຍັງບໍ່ເມື່ອຍເທື່ອ. ອໍ ແລ່ນໆ ລະສັ່ງກັນໄປກ່ຽວເຂົ້າຕິ ເມື່ອຍຕິ. ເມື່ອຍແຮງບໍ່? ກິນຈັບດີລູກ ເບິດເລີຍ ກິນເບິດເລີຍ. ເອົານຳແມ່ເຈົ້າຕໍ່ອີກ. ເອົານຳແມ່. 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 ເອີ ມັດແລ້ວ ຂໍຢ່າແຫຼະ ສ່ຳນັ້ນ. ມັນໝົດແລ້ວກໍຢ່າແລ້ວເນາະ ນ້ອງບຸນເພັງ. ໂອ້ຍ ແມ່ນບໍ່ນາງ? ຕາຍ ນ້ອງລອຍເວົ້າໄປເລີຍ. ອີ່ມແລ້ວ ຢ່າແລ້ວ. ເອີ ນັ້ນແຫຼະ ຊົນກັນ. ຊົນກັນໄດ້ແບບນັ້ນ ຫຼືວ່າຂ້ອຍຊິເອົາຫົວຊົນກັນ? ໂອ້ຍ ຢາກຫົວເດ້ເນາະ. ຢ່າປາກແຮງນ້ອງ ນ້ອງເຕີນ. ຜັກຍາວໝົດແລ້ວບໍ່? ຊິເອົາເມືອກິນນີ້. ຍາວໝົດເລີຍ. ໄປເດັດມາໄດ້ໄໝ? ຫອມ ຜັກຫອມເລີຍ ຫາກະເປັນ. ໂອ້ຍ ຊິໄດ້ກິນຢູ່ບໍ່ນີ້? ກິນເຂົ້າກັບຫຍັງມື້ນີ້ນະ ນ້ອງລອຍນະ? ກິນລໍ. ບຸນເພັງກໍໄປນຳບໍ່ ໄປມັດເຂົ້າ? ບໍ່ ເຊົ້ານີ້ນະ. ບໍ່ໄດ້ໄປ ໄປເອົານ້ອງ. ນ້ອງ ເຈົ້າ. ເຮັດຈົນດີ ກິນຈົນດີລູກ ກິນຈົນດີ. ແຕ່ປ້າລຸງເພິ່ນບໍ່ຊື້ມາຕ້ອນເດ້. ປ້າລຸງເພິ່ນບໍ່ຊື້ມາຕ້ອນໄດ້. ດຽວປ້າລຸງເພິ່ນບໍ່ຊື້ມາໃຫ້. ຊິກິນຂະໜົມອີກບໍ່ນະ? ກິນອີກບໍ່? ເບິ່ງດູ ມີຫຍັງແດ່ນະ? ບໍ່ເຂົ້າກິນກໍຢ່າ ກິນຫຼາຍແລ້ວ. ຂະໜົມຂ້ອຍຊື້ມາໃຫ້ວານນີ້ ສົບໜຶ່ງກໍກິນຈົນເບິດ. ອັນເຈົ້ານະເປັນຫວັດ ເປັນໄອເດ້. ບໍ່ໄດ້ຫຍັງກິນ ແໜ້ນທ້ອງນະ ແໜ້ນທ້ອງນະ. ມີຫຍັງແດ່ປ້າລຸງເພິ່ນຊື້ ເບິ່ງດູ. ເອົາໄປຈົກໃຫ້ປ້າລຸງເບິ່ງຢູ່ຫາ ມີ ຈົກໃຫ້ປ້າລຸງເບິ່ງດູນາງ. ມັກຢູ່ບໍ່? ຫຍັບມາໃກ້ໆນີ້. ນັບເບິ່ງເດີ ນັບເບິ່ງເດີ. ນັບເປັນບໍ່? ແກະຢູ່ ໃຫ້ແມ່ແກະ ໃຫ້ແມ່ແກະ. ດຽວຊິຖົງໄວ້ໃສ່ອີກນະ. ແກະເບິ່ງດູນ້ອງລອຍ. ຈັກໜ້ອຍໃສ່ຫັ້ນໃສ່ນີ້ອີກ ມີຖົງຢາງນະ. ວ້າ ບັກໃຫຍ່ນັ້ນກິນໝົດບໍ່ນ້ອງ? ໂອ້ ນະ ໂອ້ ສີ່ຫ້າອັນ. ຖ້າກິນເບິດມື້ດຽວ ບ່າວວຽງກໍຍອມແລ້ວ ຖົກນ້ອຍແລ້ວໄດ໋ແປດ. ໃຫ້ກິນໄດ້ອາຍແລ້ວລູກ ຢາກກິນ ກິນດຽວອາຍ. ຢ່າດື້ເດີລູກເດີ. ແຕ່ຫາ ນາງລອຍເລັງຢູ່ນະຫະ ເລັງຢູ່ນະ ຢ່າລັກກິນຂອງລູກນະຫະ. ຖ້າວ່າເຜີແປັບຂຶ້ນມາເທິງເຮືອນໜ້ອຍໜຶ່ງນີ້ ແມ່ນຂຶ້ນມານີ້ຢ້ານ ຮຽບຮ້ອຍ ຮຽບຮ້ອຍແລ້ວໄດ໋ນີ້ ເບິ່ງຄົນນີ້. ແມ່ນບໍ່ນາງລອຍ? ແມ່ນບໍ່ເດັກ ແມ່ນບໍ່? ເວົ້າວຽກນີ້ ຢ່າປານນີ້. ເອົາໄວ້ ເອົາໄວ້ ໄວ້ນີ້ແລ້ວ. ແມ່ນບໍ່ນ້ອງບຸນເພັງ? ແມ່ເຈົ້າລອຍກິນເລື້ອຍໆບໍ່? ເອີ ປານນັ້ນເວົ້າເນາະ ປານນັ້ນເວົ້າວ່າບໍ່ໄດ້ກິນ ລອຍກິນເລື້ອຍໆ ນ້ອງລອຍ. ຮະ? ຍັດໃສ່ກະເປົາໂລດ. ເອີ ປານນັ້ນວ່າບໍ່ອັນນັ້ນໄດ໋ນ້ອງລອຍເນາະ. ນັ້ນໆໆ ບໍ່ທັນເທົ່າໃດ ວ່າເວົ້າກີ້ນີ້ ບໍ່ທັນຂາດຄຳ. ນ້ອງດອຍ ໂອ້ຍ ຊິໄປແກ່ກິນເບິດສົບມັນບໍ່? ເອີ້ນປ້າລຸງກິນໄດ້ແມ? ປ້າລຸງກິນນຳເດີ. ໃສ່ເລີຍ. ອະລ່ອຍມາກ. ອະລ່ອຍມາກບໍ່? ຮູ້ຈັກມັນອະລ່ອຍມາກ. ບາດນີ້ເດ້ ຄົນຊິເປັນຂີ້ມູກບາດ. ຢ່າກິນຫຼາຍ ຢ່າເລີຍເດີ ເປັນໄອນຳຄືນ. ໂອ້ຍ ໄດ້ກິນເດ້. ຂອງກາງມີຕິໂຕ ມີຕົວເອງ. ມື້ຄືນມີບັນຫາ. ຮະ? ຢ່າກິນຫຼາຍ ມັນແມ່ນພາກິນເລື້ອຍໆ. ແມ່ນແຫຼະ ແມ່ອ້ອຍ ເນາະ. ຫາກິນອີກແລ້ວແມ່ ກິນອີກແລ້ວ ກິນອີກແລ້ວ. ແມ່ພາກິນເລື້ອຍໆ.